ຖ້າປຽບທຽບຮ້ານອິນເຕີເນັດໃນປັດຈຸບັນກັບຮ້ານອິນເຕີເນັດໃນເມື່ອກ່ອນຈະແຕກຕ່າງກັນໂດຍສິ້ນເຊີງ, ເພາະວ່າຮ້ານອິນເຕີເນັດໃນປັດຈຸບັນຄ່ອນຂ້າງທີ່ຈະກ່ຽວຂ້ອງກັບເລື່ອງຂອງການພະນັນອອນລາຍ ແລະກະເກມອອນລາຍຊະສ່ວນໃຫຍ່. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບແຈ້ງການໃນແຂວງຄຳມ່ວນ ທີ່ມີການສັ່ງປິດຮ້ານອິນເຕີເນັດພາຍໃນແຂວງຄຳມ່ວນທັງໝົດເນາະ, ເຊິ່ງວ່າຫຼາຍຄົນກໍແຫ່ກັນຊົມເຊີຍ ແລະກະຄວນເອົາເປັນແບບຢ່າງສຳລັບແຂວງອື່ນໆເນາະ, ເພາະວ່າຮ້ານອິນເຕີເນັດໃນປັດຈຸບັນນີ້ ຄ່ອນຂ້າງທີ່ຈະບໍ່ມີຄວາມຈຳເປັນສຳລັບຄົນລາວຂອງເຮົາ ແລະກະຄ່ອນຂ້າງທີ່ຈະເປັນໄພກັບສັງຄົມລາວເຮົາຫຼາຍກວ່າເນາະ, ເພາະວ່າຮ້ານອິນເຕີເນັດໃນປັດຈຸບັນ ມັນບໍ່ໄດ້ຄືກັບຮ້ານອິນເຕີເນັດໃນເມື່ອກ່ອນ. ຖ້າເປັນຮ້ານອິນເຕີເນັດໃນເມື່ອກ່ອນ ເຮົາກໍຈະເຂົ້າໄປໃຊ້ເນັດແທ້ໆ ກໍຄືການສົ່ງອີເມວ, ເຊັກອີເມວ ຫຼືວ່າການເບິ່ງຮູບພາບ, ເບິ່ງວິດີໂອ, ເຂົ້າຫາຂໍ້ມູນ. ແຕ່ໃນປັດຈຸບັນບໍ່ມີເລີຍເລື່ອງພວກນີ້, ເພາະວ່າຊຸມື້ນີ້ມັນຈະເປັນຄາສິໂນອອນລາຍເນາະ, ກໍຈະມີເກມອອນລາຍ ແລ້ວກໍຈະມີພວກການພະນັນອອນລາຍ ແລ້ວກໍມີພວກກ່ຽວຂ້ອງກັບເລື່ອງຂອງຢາເສບຕິດຊະຫຼາຍກວ່າ ທີ່ເຮົາເຫັນໂຕຈິງໃນສັງຄົມ, ໃນສັງຄົມທີ່ວ່າຢູ່ໃກ້ຄຽງກັນ. ເພາະວ່າຮ້ານອິນເຕີເນັດທຸກມື້ນີ້ມັນຄືຄາສິໂນອອນລາຍ ແລ້ວກໍເປັນແຫຼ່ງມົ້ວສຸມຊະຫຼາຍກວ່າ, ເພາະວ່າມີແຕ່ກຸ່ມໄວລຸ້ນທີ່ຄ່ອນຂ້າງທີ່ຈະເບິ່ງແບບຄ່ອນຂ້າງທີ່ຈະກ່ຽວຂ້ອງກັບເລື່ອງຂອງຄວາມຮຸນແຮງຫຼາຍກວ່າທີ່ວ່າເຂົ້າໄປໃຊ້ບໍລິການ. ຄືໃນແຂວງຄຳມ່ວນໃນປັດຈຸບັນກໍຄືມີການສັ່ງຍຸຕິການໃຫ້ບໍລິການດຳເນີນທຸລະກິດຮ້ານອິນເຕີເນັດຄາເຟ, ຮ້ານເກມ, ພວກຮ້ານຂາຍເສື້ອ ຫຼືວ່າພວກເຕີມເກມຕ່າງໆ, ຮູບແບບການພະນັນອອນລາຍໃນທົ່ວແຂວງຄຳມ່ວນ. ດຽວເຮົາຈະອ່ານແຈ້ງການໃຫ້ຟັງ. ໃນໄລຍະຜ່ານມາ, ບັນດາຜູ້ໃຫ້ບໍລິການຮ້ານອິນເຕີເນັດຄາເຟໄດ້ເຮັດການບໍລິການຮັບໃຊ້ແກ່ປະຊາຊົນ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ກ່ຽວກັບການໃຫ້ບໍລິການໃຊ້ຄອມພິວເຕີ ແລະ ກະອິນເຕີເນັດ ເຂົ້າເຖິງຂໍ້ມູນຂ່າວສານດ້ານຕ່າງໆ ເປັນຕົ້ນແມ່ນການຮັບສົ່ງຂໍ້ມູນຂ່າວສານ, ການຄົ້ນຫາຂໍ້ມູນຕ່າງໆ ແລະ ກະເບິ່ງໜັງ, ຟັງເພງ ແລະ ກະອື່ນໆ ສາມາດທີ່ຈະຕອບສະໜອງໄດ້ເປັນຢ່າງດີ. ແຕ່ມາຮອດປັດຈຸບັນ, ເຄືອຂ່າຍໂທລະຄົມມະນາຄົມພາຍໃນແຂວງຄຳມ່ວນໄດ້ມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ສາມາດທີ່ຈະກວມເອົາພື້ນທີ່ສ່ວນໃຫຍ່ຂອງແຂວງຄຳມ່ວນ, ໂດຍສະເພາະເຂດເທດສະບານເມືອງ ແມ່ນສາມາດໃຫ້ບໍລິການໄດ້ຢ່າງທົ່ວເຖິງ, ສາມາດນຳໃຊ້ອິນເຕີເນັດໄດ້ທຸກສະຖານທີ່ ຜ່ານອຸປະກອນໂທລະສັບມືຖື ຫຼືວ່າສະມາດໂຟນ ແລະ ກະອຸປະກອນແທັບເລັດຕ່າງໆ ເຊິ່ງບໍ່ຈຳເປັນເນາະຕ້ອງໃຊ້ອິນເຕີເນັດຜ່ານຄອມພິວເຕີພຽງຢ່າງດຽວຄືກັບເມື່ອກ່ອນ, ເຮັດໃຫ້ບັນດາຮ້ານໃຫ້ບໍລິການອິນເຕີເນັດຄາເຟໄດ້ມີລູກຄ້າຜູ້ມາໃຊ້ບໍລິການທີ່ຫຼຸດນ້ອຍຖອຍລົງເລື້ອຍໆ. ສະນັ້ນເນາະ, ຜ່ານການຕິດຕາມ ແລະ ກະກວດກາຂອງຄະນະກຳມະການອິນເຕີເນັດຂອງແຂວງ ແລະ ເຈົ້າໜ້າທີ່ວິຊາສະເພາະເຫັນວ່າເນາະ, ຮູບແບບໃນການໃຫ້ບໍລິການໄດ້ມີລັກສະນະຫັນປ່ຽນຈາກຮ້ານອິນເຕີເນັດຄາເຟມາເປັນຮ້ານພວກເຕີມເສື້ອເກມ ແລະ ກະຮູບແບບການພະນັນອອນລາຍຕ່າງໆ ເຊິ່ງເປັນສາເຫດເນາະ ເຮັດໃຫ້ກາຍມາເປັນສະຖານທີ່ທີ່ມີການມົ້ວສຸມ ແລະ ກະມົ້ວສຸມເລື່ອງຂອງການຫຼິ້ນເກມພະນັນອອນລາຍ ແລະ ກະເລື່ອງຂອງການພະນັນອອນລາຍ ແລະ ກະພວກກ່ຽວຂ້ອງກັບຢາເສບຕິດ, ໂດຍສະເພາະກຸ່ມໄວໜຸ່ມເຍົາວະຊົນມີການມົ້ວສຸມຕິດການພະນັນອອນລາຍ, ເກີດເປັນບັນຫາປາກົດການຫຍໍ້ທໍ້ໃນສັງຄົມເກີດຂຶ້ນເນາະ, ເຊິ່ງເຮັດໃຫ້ການເຄື່ອນໄຫວບໍລິການຂອງບັນດາຮ້ານດັ່ງກ່າວນັ້ນເນາະ ແມ່ນບໍ່ຖືກຕ້ອງ ແລະ ກະບໍ່ສອດຄ່ອງ ແລະ ກະຂັດກັບຂໍ້ຕົກລົງວ່າດ້ວຍການໃຫ້ບໍລິການອິນເຕີເນັດຄາເຟ ສະບັບເລກທີ 828/ປທສ ລົງວັນທີ 11 ມີນາ ປີ 2015 ເນາະ, ເຊິ່ງວ່າອັນນີ້ຄືສິ່ງທີ່ຫຼາຍຄົນຢາກໄດ້ຍິນ ແລະ ເຮົາເອງກໍຢາກໄດ້ຍິນເຊັ່ນດຽວກັນ, ເພາະວ່າຂ້າພະເຈົ້າເອງກໍເປັນຄົນໜຶ່ງທີ່ເບິ່ງເຫັນບັນຫາໂຕນີ້ຕັ້ງແຕ່ດົນໆ ແລ້ວກໍມີການນຳສະເໜີໄປກ່ອນໜ້ານີ້ຄ່ອນຂ້າງທີ່ຈະຫຼາຍເທື່ອ ກ່ຽວກັບບັນຫາທີ່ມັນເກີດຂຶ້ນຈາກຮ້ານອິນເຕີເນັດ ຫຼືວ່າຜູ້ໃຫ້ບໍລິການອິນເຕີເນັດຊະສ່ວນໃຫຍ່ເນາະ, ເພາະວ່າມັນເປັນບ່ອນມົ້ວສຸມເນາະ, ແທນທີ່ຈະເປັນບ່ອນຫາຂໍ້ມູນ, ເສີດຂໍ້ມູນຄືກັບເມື່ອກ່ອນ. ຖ້າເປັນເມື່ອກ່ອນ ມີແຕ່ຄົນຮ່ຳຄົນຮຽນ, ຄົນທີ່ມີການສຶກສາແບບພະຍາຍາມໃຝ່ຮູ້ໃຝ່ຮຽນ ທີ່ເຂົາຈະປະຈຸມກັນຢູ່ຮ້ານເນັດ. ແຕ່ໃນປັດຈຸບັນມັນກົງກັນຂ້າມກັນສິ້ນເຊີງເນາະ, ຮ້ານອິນເຕີເນັດໃນປັດຈຸບັນມີແຕ່ເປັນບ່ອນມົ້ວສຸມ, ມີແຕ່ພວກຄົນທີ່ບໍ່ຮ່ຳບໍ່ຮຽນ, ຄົນທີ່ບໍ່ມີວຽກເຮັດງານທຳເນາະ, ແລ້ວກໍເບິ່ງລັກສະນະຂອງຂີ້ຢົງຂີ້ຢາ ທີ່ວ່າປະຈຳຢູ່ຮ້ານເກມ ຫຼືວ່າຮ້ານເນັດເນາະ, ເຊິ່ງວ່າມັນແຕກຕ່າງກັນໂດຍສິ້ນເຊີງ. ຖ້າເປັນເມື່ອກ່ອນກໍຈະມີນັກຮຽນນັກສຶກສາ ແລ້ວກະພະນັກງານອອບຟິດຊະສ່ວນໃຫຍ່ທີ່ວ່າເຂົ້າໄປໃຊ້ບໍລິການຮ້ານອິນເຕີເນັດ. ສະນັ້ນ ຮ້ານອິນເຕີເນັດທຸກມື້ນີ້ກັບຮ້ານອິນເຕີເນັດໃນເມື່ອກ່ອນນີ້ແຕກຕ່າງກັນແບບໜ້າມືຫຼັງມື, ມັນບໍ່ໄດ້ໃກ້ຄຽງກັນແມ້ແຕ່ໜ້ອຍດຽວ. ທຸກວັນນີ້ການພະນັນຖືວ່າເປັນໄພຄຸກຄາມຊີວິດຮູບແບບໜຶ່ງທີ່ມີອິດທິພົນຫຼາຍໃນປັດຈຸບັນ, ເພາະວ່າຄົນທີ່ໄອຄິວຕ່ຳໜ້ອຍໜຶ່ງ ຫຼືຄົນທີ່ຫົວອ່ອນໜ້ອຍໜຶ່ງ ກໍຈະຕິດການພະນັນໄດ້ງ່າຍເນາະ. ໃຜທີ່ຫຼົງເຂົ້າໄປໃນວັງວົນຂອງການພະນັນເນາະ, ຊີວິດມີແຕ່ຄວາມຈິບຫາຍວາຍວອດຢ່າງແນ່ນອນເນາະ, ເພາະວ່າຄົນຫຼິ້ນການພະນັນບໍ່ຄ່ອຍມີໃຜຊີວິດຈະເລີນຂຶ້ນ, ສ່ວນໃຫຍ່ມີແຕ່ຊີວິດຈະຕ່ຳລົງ ແລ້ວກໍຈິບຫາຍວາຍວອດ. ບາງຄົນບໍ່ເຫຼືອຫຍັງຈັກຢ່າງໃນຊີວິດເນາະ, ຄືມີຄົນຈຳນວນບໍ່ໜ້ອຍທີ່ວ່າສິ້ນເນື້ອປະດາໂຕຈາກການຕິດການພະນັນເນາະ. ອັນນີ້ເປັນຄວາມຈິງໃກ້ຄຽງເຮົານີ້ກໍມີຫຼາຍຄືກັນ. ຈາກທີ່ມີຢູ່ມີກິນ, ຖານະລ່ຳລວຍ, ມີໜ້າມີຕາໃນສັງຄົມ, ອາດຈະກາຍເປັນຄົນໄຮ້ບ້ານ ຫຼືວ່າບໍ່ມີທີ່ຢູ່ພາຍໃນໄລຍະເວລາສັ້ນໆ. ຄືໄຟໄໝ້ເຮືອນນີ້ ໄໝ້ 10 ເທື່ອກໍຍັງເຫຼືອດິນ, ແຕ່ວ່າຕິດການພະນັນນີ້ມັນບໍ່ເຫຼືອຫຍັງຈັກຢ່າງ. ແມ້ແຕ່ທີ່ດິນຂອງຄົນອື່ນ ຫຼືວ່າຊັບສິນຂອງຄົນອື່ນທີ່ກ່ຽວຂ້ອງເນາະ ກໍອາດຈະເສຍຫາຍໄປດ້ວຍເນາະ. ບາງທີພວກໃບຕາດົງຕາດິນຂອງພໍ່ຂອງແມ່ ຫຼືວ່າຍາດຕິພີ່ນ້ອງນີ້ລັກໄປຈຳ. ຍ້ອນຫຍັງ? ຍ້ອນຕິດການພະນັນເນາະ. ໄພຄຸກຄາມທີ່ສ້າງຜົນກະທົບໃຫ້ກັບສັງຄົມລາວໃນຕອນນີ້ຢ່າງໜັກ ຢ່າງເຫັນໄດ້ຊັດ ກໍຄືເລື່ອງຂອງຮ້ານບໍລິການອິນເຕີເນັດ ຂໍອະໄພ ກໍຄືແບບວ່າເຮົາມັກຈະເຫັນເລື່ອງຂອງໄພຄຸກຄາມທີ່ມັນເກີດຂຶ້ນກັບສັງຄົມລາວໃນປັດຈຸບັນນີ້ ກໍຄືເຫັນໄດ້ຊັດເຈນ ກໍຄືພວກຮ້ານທີ່ບໍລິການອິນເຕີເນັດທັງຫຼາຍແຫຼ່ນີ້ເນາະ ກໍຄືມັນຕັ້ງຢູ່ເຕັມບ້ານເຕັມເມືອງນີ້ເນາະ ກໍຄືມັນເປັນຈຸດກຳເນີດຂອງບັນຫາຫຼາຍຢ່າງທີ່ເປັນປາກົດການຫຍໍ້ທໍ້ໃນສັງຄົມ. ເຊິ່ງຫຼາຍທ່ານກໍໜ້າຈະຮູ້ນຳກັນເນາະວ່າບັນຫາທີ່ເກີດຈາກຮ້ານເຫຼົ່ານີ້ນະ ມັນມີຫຍັງແດ່. ດຽວເຮົາຈະເວົ້າໃນລຳດັບຕໍ່ໄປ. ຄືຮ້ານອິນເຕີເນັດທຸກວັນນີ້ມັນບໍ່ແມ່ນຮ້ານອິນເຕີເນັດຄືກັບເມື່ອກ່ອນແຫຼະ, ເອີ້ນວ່າຮ້ານອິນເຕີເນັດເພື່ອບັງໜ້າຊື່ໆ. ມັນແຕກຕ່າງກັນໂດຍສິ້ນເຊີງ, ມັນບໍ່ໄດ້ຄືກັບເມື່ອກ່ອນແລ້ວເນາະ. ການໃຫ້ບໍລິການຂອງຮ້ານອິນເຕີເນັດທຸກມື້ນີ້ກ່ຽວຂ້ອງກັບການພະນັນອອນລາຍທັງນັ້ນເນາະ, ກ່ຽວຂ້ອງກັບສິ່ງອະບາຍຍະມຸກທັງນັ້ນເນາະ, ມັນບໍ່ໄດ້ຄືກັບຮ້ານອິນເຕີເນັດໃນເມື່ອກ່ອນ, ແຕກຕ່າງໂດຍສິ້ນເຊີງ. ຊຸມື້ນີ້ການບໍລິການຂອງຮ້ານອິນເຕີເນັດມີຫຍັງແດ່ເນາະ? ເອົາ ດຽວມາເບິ່ງນຳກັນ. ຕົວທີໜຶ່ງກໍຄືຂາຍເຊີເນາະ, ຂາຍເຊີໃນການເຕີມເກມ ຫຼືວ່າຂາຍເຊີ ຫຼືວ່າຂາຍແບບແອທາມໃນການທີ່ຈະເຂົ້າໄປໃຊ້ເກມອອນລາຍເນາະ, ເຂົ້າໄປຫຼິ້ນແບບເກມອອນລາຍກໍເປັນການພະນັນຄືກັນເນາະ, ເພາະວ່າຫຼິ້ນແລ້ວໄດ້ເງິນເດ້ເນາະ, ກໍຄືແບບວ່າເປັນເອເຈັນຊີຂອງເກມອອນລາຍ, ກໍຄືຮ້ານນີ້ຂາຍເຊີເນາະ ໃຫ້ເຂົາເຈົ້າເຂົ້າໄປຫຼິ້ນ, ຖ້າເຂົາຫຼິ້ນແລ້ວເຂົາໄດ້ເງິນ ກໍຈະເບີກເງິນຢູ່ກັບຮ້ານເກມຫັ້ນ. ອັນນີ້ຄືຮູບແບບຂອງການພະນັນອອນລາຍທີ່ເປັນຮູບແບບຂອງເກມເນາະ. ຖ້າວ່າເຮົາຫຼິ້ນໄດ້ແລ້ວ ເຮົາກໍຈະເບີກເງິນກັບຮ້ານໂດຍກົງ. ສະນັ້ນຈຶ່ງເຮັດໃຫ້ຮ້ານອິນເຕີເນັດ ນະປັດຈຸບັນນີ້ຈະເປັນແບບວ່າເກມເອເຈັນຊີເນາະ, ກໍຄືແບບວ່າ ຊິວ່າຈັ່ງໃດ ເປັນຕົວແທນຂອງເວັບເກມຕົວໃດຕົວໜຶ່ງຫັ້ນ ແລະກໍເປັນຊ່ອງທາງໜຶ່ງທີ່ວ່າເກມອອນລາຍນີ້ມັນເປັນຊ່ອງທາງໜຶ່ງຂອງການດູດເງິນຂອງແກ້ງຄໍເຊັນເຕີ ຫຼືວ່າພວກທີ່ແບບທຸລະກິດສີເທົາທີ່ວ່າຢູ່ໃນຕ່າງປະເທດທີ່ເປັນເວັບເກມ ຫຼືວ່າຫຍັງຕ່າງໆເນາະ. ແລະຕໍ່ມາກໍຄືການທາຍຜົນບອນ ຫຼືວ່າການລົງບອນ ຫຼືວ່າການພະນັນບອນເນາະ ທີ່ວ່າເຂົາເຈົ້າຈັດກັນແບບແມັດນັ້ນແມັດນີ້ຢູ່ໃນຕ່າງປະເທດວ່າຊີ້ນະ ແລະທາງລາວເຮົາກໍແທງບອນນຳເຂົາເຈົ້າວ່າຊີ້ເນາະ. ແຕ່ວ່າກໍຜ່ານເວັບຊື່ໆເນາະ, ຄືເຮົາກໍບໍ່ໄດ້ໄປຕິດຕາມຫຍັງດອກ, ກໍມີແຕ່ໄປແທງຜ່ານເວັບວ່າຕົວນັ້ນຕົວນີ້ ວ່າຜູ້ໃດຊິໄດ້ ແລ້ວກໍສຸດທ້າຍແລ້ວກໍໄປທາຍເບິ່ງຜົນມັນ ຖ້າມັນຖືກແລ້ວກໍໄດ້ເງິນເນາະ. ແບບນີ້ຖືວ່າເກີດຂຶ້ນຫຼາຍສຳລັບຮ້ານອິນເຕີເນັດທົ່ວໄປ. ແລະຕໍ່ມາກໍຄືການປັ່ນສະລັອດ ຫຼືວ່າການຫຼິ້ນເກມຮູບແບບຕ່າງໆ ທີ່ເຂົາເຈົ້າມີເສີບເນາະ, ກໍຄືຜ່ານເວັບໄຊທີ່ເປັນຂອງຕ່າງປະເທດແດ່ ອາດຈະມີທັງພາຍໃນແດ່ເນາະ ທີ່ວ່າເຂົາເຈົ້າລັກເຮັດໃນປັດຈຸບັນ. ອັນນີ້ຫຼາຍເນາະ, ຫຼັກໆນີ້ແຫຼະທີ່ວ່າເຂົາເຈົ້າບໍລິການໃນຮ້ານອິນເຕີເນັດໃນປັດຈຸບັນ ກໍຄື ໜຶ່ງ ກໍຄືເລື່ອງຂອງການຂາຍເຊີ ເຕີມເຊີ ແລ້ວກໍຖອນເງິນ ຝາກເງິນຖອນເງິນວ່າຊີ້ນະ, ຖອນເງິນຈາກເກມຫັ້ນນະ. ແລະຕໍ່ມາກໍຄືເລື່ອງຂອງການທາຍຜົນບອນ, ສາມມາກໍຄືເລື່ອງຂອງການນີ້ແຫຼະ ຫຼິ້ນເກມທີ່ແບບລົງແບບປັ່ນສະຫຼົງປັ່ນສະລັອດວ່າຊີ້. ອັນນີ້ຍັງບໍ່ເວົ້າເລື່ອງບັນຫາຢາເສບຕິດ ເພາະວ່າມັນມີຮ້ານອິນເຕີເນັດຫຼາຍບ່ອນທີ່ນີ້ແຫຼະ ແອບຂາຍຢາເສບຕິດນຳ. ເຮົາເອງກໍເຄີຍເຫັນ ແລະກໍເຄີຍມີປະສົບການນຳພ້ອມ, ດຽວຈະເລົ່າສູ່ຟັງອີກຈັກໜ້ອຍເນາະ. ເຊື່ອວ່າທຸກຄົນຮູ້ຢູ່ແລ້ວວ່າຮ້ານອິນເຕີເນັດເປັນຈຸດເລີ່ມຕົ້ນຂອງປາກົດການຫຍໍ້ທໍ້ໃນສັງຄົມຮູບແບບຕ່າງໆເນາະ. ມັນເລີ່ມຕົ້ນແນວໃດ? ດຽວເຮົາມາເບິ່ງນຳກັນ. ຕົວທີໜຶ່ງກໍຄືເລື່ອງຂອງໂຈນທີ່ມັນເພີ່ມຂຶ້ນໃນປັດຈຸບັນ, ສ່ວນໃຫຍ່ກໍມາຈາກຮ້ານນີ້ແຫຼະ, ມາຈາກຮ້ານອິນເຕີເນັດເນາະ. ແລະກະບັນຫາເລື່ອງຂອງມິດສາຊີບ, ຍ້ອນຫຍັງ? ກໍມັນຢູ່ໃນເນັດນີ້ແຫຼະ. ແລະກະຕໍ່ມາກໍຄືກຸ່ມຄົນຫົວຮຸນແຮງເນາະ, ເວລາແບບປຸ້ນຈີ້ຊິງຊັບ ຫຼືວ່າການຄາດຕະກຳກັນຊຸມື້ນີ້ກໍມາຈາກກຸ່ມຄົນເຫຼົ່ານີ້ແຫຼະ. ແລະກະບັນຫາເລື່ອງຂອງຢາເສບຕິດ ສ່ວນໃຫຍ່ກໍມາຈາກນີ້ແຫຼະ, ກໍຄືບັນຫາທີ່ເປັນປາກົດການຫຍໍ້ທໍ້ໃນສັງຄົມ ສ່ວນໃຫຍ່ມາຈາກບັນຫາເລື່ອງຂອງນີ້ແຫຼະ ຂອງການພະນັນອອນລາຍ. ແຕ່ບໍ່ໄດ້ໝາຍຄວາມວ່າທຸກຮ້ານຊິບໍ່ດີ, ມັນກໍມີຮ້ານດີຮ້ານບໍ່ດີປະປົນກັນໄປ, ແຕ່ສ່ວນໃຫຍ່ມັກຈະເປັນລັກສະນະແບບນີ້. ກຸ່ມຄົນທີ່ເຂົ້າໄປໃຊ້ບໍລິການຮ້ານອິນເຕີເນັດສ່ວນໃຫຍ່ເນາະ ແມ່ນກຸ່ມໄວລຸ້ນເນາະ, ຕັ້ງແຕ່ໄວລຸ້ນອາຍຸ 10 ປາຍປີ ຫາໄວກາງຄົນ 20 ປາຍປີ ຫຼືວ່າ 30 ປາຍຕົ້ນໆເນາະ, ສ່ວນໃຫຍ່ຈະເປັນເພດຊາຍ. ເຮົາບໍ່ຄ່ອຍເຫັນຜູ້ຍິງໄປໃຊ້ບໍລິການຮ້ານເນັດ ເພາະວ່າຢູ່ໃນມັນແບບ ມັນຄ້າຍໆຊຸມໂຈນນະ, ມັນຄ້າຍໆແບບ ເວລາເຮົາເຂົ້າໄປນີ້ ເຮົາກໍຈະຮູ້ສຶກຕື່ນເນາະ, ເພາະວ່າເຮົາບໍ່ໄດ້ຢູ່ໃນກຸ່ມແກ້ງດຽວກັນ. ເວລາເຮົາເຂົ້າໄປ ເຮົາກໍຈະຮູ້ສຶກຕື່ນໆໜ້ອຍໜຶ່ງ ເພາະວ່າມັນບໍ່ຄືຮ້ານເນັດສະໄໝກ່ອນທີ່ເຮົາເຄີຍເຂົ້ານະ. ສ່ວນໃຫຍ່ມັນກໍຈະມີແຕ່ຜູ້ຊາຍໄວລຸ້ນແບບຫຼາຍເຕັມໂຕຊີ້ນະ, ເວລາເຂົ້າໄປກໍຈະເປັນແບບວັງເວງໜ້ອຍໜຶ່ງເນາະ. ເທົ່າທີ່ສັງເກດ ຄົນກຸ່ມນີ້ບໍ່ຄ່ອຍມີວຽກງານທຳເປັນຫຼັກເປັນແຫຼ່ງ, ເພາະວ່າເຂົາເຈົ້ານັ່ງຕັ້ງແຕ່ເຊົ້າຈົນຄ່ຳ ແຕ່ຄ່ຳຈົນເຊົ້າແບບນີ້ເນາະ. ກໍເລີຍວ່າເຮົາສັງເກດເບິ່ງວ່າເຂົາໜ້າຈະບໍ່ມີວຽກເຮັດງານທຳເປັນຫຼັກເປັນແຫຼ່ງ. ຄັນມີວຽກເຮັດງານທຳ ຕ້ອງເອົາເວລາໄປເຮັດວຽກ, ແຕ່ວ່າຄົນທີ່ວ່າຕິດການພະນັນ ຫຼືວ່າຕິດເກມ ສ່ວນໃຫຍ່ເຂົາຈະນັ່ງແຕ່ເຊົ້າຮອດຄ່ຳ ແຕ່ຄ່ຳຮອດເຊົ້າ, ກໍບໍ່ຮູ້ຄືກັນວ່າເຂົາເຈົ້າເອົາເງິນມາແຕ່ໃສໄປໃຊ້ເນາະ. ແລ້ວກໍບໍ່ມີວຽກເຮັດງານທຳ, ບໍ່ມີລາຍໄດ້ ແຕ່ວ່າມີລາຍຈ່າຍ. ຍ້ອນຫຍັງ? ໄປຈ່າຍໃນການເຕີມເກມ, ໄປຈ່າຍໃນເລື່ອງຂອງການຫຼິ້ນການພະນັນຕ່າງໆເນາະ. ກໍຄືບໍ່ມີລາຍໄດ້ແຫຼະ ເພາະວ່າບໍ່ໄດ້ເຮັດຫຍັງ, ອາດຈະໄດ້ຈາກການພະນັນທີ່ວ່າຫຼິ້ນແບບທາຍຜົນບອນ ຫຼືວ່າມີການຫຼິ້ນເກມໄດ້ວ່າຊີ້ເນາະ, ແຕ່ວ່າສ່ວນໃຫຍ່ມັນບໍ່ຄ່ອຍໄດ້ດອກ ເພາະວ່າການພະນັນນີ້ມັນອອກແບບມາສຳລັບສ້າງຄວາມລ່ຳລວຍໃຫ້ກັບເຈົ້າຂອງ ເນາະ. ສ່ວນໃຫຍ່ຄົນໄປຫຼິ້ນນີ້ຈະເສຍທັງນັ້ນແຫຼະ. ຄົນກຸ່ມນີ້ມັກຈະກາຍເປັນປາກົດການຫຍໍ້ທໍ້ໃນສັງຄົມ ຢ່າງທີ່ເປັນຂ່າວໃນສື່ຕ່າງໆ ທີ່ວ່າເກີດຂຶ້ນແບບລາຍວັນໃນປັດຈຸບັນເນາະ. ເພາະມັນບໍ່ມີວຽກເຮັດງານທຳ ມັນກໍບໍ່ມີລາຍໄດ້, ບໍ່ມີລາຍໄດ້ກໍສຸດທ້າຍຜັນໂຕໄປເປັນໂຈນເນາະ, ກາຍເປັນປາກົດການຫຍໍ້ທໍ້ທີ່ວ່າເກີດຂຶ້ນໃນສັງຄົມຮູບແບບຕ່າງໆ ທີ່ວ່າເຮົາຈັບໄດ້ໃນແຕ່ລະວັນເນາະ ທີ່ວ່າເປັນຂ່າວຢູ່. ຫາເງິນມາຫຼິ້ນການພະນັນເນາະ ຫຼືວ່າຫາເງິນມາຫຼິ້ນເກມໂດຍການໄປລັກລົດເນາະ. ຊຸມື້ນີ້ເຫັນຫຼາຍສຸດກໍຄືການໄປລັກລົດ. ຖ້າຈັບໄດ້ແຕ່ລະເທື່ອ ສ່ວນໃຫຍ່ກະ ຄັນບໍ່ກ່ຽວຂ້ອງກັບຢາເສບຕິດ ກະກ່ຽວຂ້ອງກັບເລື່ອງຂອງການພະນັນຊະສ່ວນໃຫຍ່. ອັນນີ້ຄືຜູ້ຕ້ອງຫາທີ່ຕຳຫຼວດຈັບໄດ້ຊຸມື້ນີ້ເນາະ, ແບບວ່າໄປລັກລົດໄປຫຍັງແລ້ວເຂົາຈັບໄດ້ນີ້ ສ່ວນໃຫຍ່ເລີຍເນາະ, ສ່ວນໃຫຍ່ກໍຄືຕິດການພະນັນ ແລະກະຕິດຢາເສບຕິດເນາະ, ກະຫາເງິນໂດຍການໄປລັກລົດ ຫຼືວ່າໄປລັກຊັບສິນຂອງປະຊາຊົນ ຢ່າງທີ່ຕຳຫຼວດຈັບໄດ້ເລື້ອຍໆເນາະ ແລະກະເປັນຂ່າວ. ແລະຕໍ່ມາກະອອກໄປປຸ້ນຊິງຊັບປະຊາຊົນເນາະ, ຕົວຢ່າງທີ່ວ່າມັນເກີດຂຶ້ນທີ່ວັດດອນແດງ ທີ່ວ່າຕຳຫຼວດນ້ອຍເນາະ ໄປຂັບລົດແບບບໍລິການແທັກຊີທີ່ເປັນລົດຈັກຫັ້ນນະເນາະ ແລ້ວກະໃຫ້ໄປຮັບຢູ່ໜ້າສະຖານບັນເທີງແຫ່ງໜຶ່ງເນາະ ແລ້ວກະໃຫ້ໄປສົ່ງຢູ່ແຖວບ້ານດອນແດງ ແລ້ວກະໄປປາດຄໍກັນຢູ່ບ້ານດອນແດງ ເພື່ອຊິງຊັບທີ່ຈະເອົາລົດຈັກລົດຄລິກຫັ້ນເນາະ ແລ້ວກະຈະໄປຂາຍເອົາມາໃຊ້ໜີ້ການພະນັນອອນລາຍເນາະ. ອັນນັ້ນກະຕິດເກມອອນລາຍ ແລ້ວກະຫຼິ້ນການພະນັນອອນລາຍຮູບແບບອື່ນໆ ທີ່ເປັນຄົນໄທໃຕ້ຫັ້ນເນາະ. ອັນນັ້ນກະຄືພະຍາຍາມທີ່ຈະຄາດຕະກຳເພື່ອທີ່ຈະເອົາລົດເນາະ ກະຄືຂ້າຊິງຊັບເນາະ ແຕ່ວ່າສຸດທ້າຍໄປບໍ່ລອດ ແລ້ວກະຕຳຫຼວດຫັ້ນກໍບໍ່ໄດ້ເສຍຊີວິດເນາະ ເພາະວ່າມີຄົນໄປຊ່ວຍທັນ. ອັນນີ້ກໍຄືອີກໜຶ່ງປາກົດການ ຍ້ອນຫຍັງ? ຍ້ອນຕິດເກມອອນລາຍ ຍ້ອນຕິດການພະນັນອອນລາຍເນາະ ຢາກໄດ້ລົດເຂົາ ແລ້ວກໍເອົາລົດເຂົາໄປຂາຍ ແລ້ວກໍເອົາໄປໃຊ້ໜີ້ເນາະ. ສາເຫດທີ່ໂຈນເພີ່ມຂຶ້ນຫຼາຍໃນຊ່ວງນີ້ເນາະ ສ່ວນໜຶ່ງມັນກໍຍ້ອນນີ້ແຫຼະ ການພະນັນອອນລາຍເນາະ ສ່ວນໃຫຍ່ແຫຼະກໍມາຈາກການພະນັນອອນລາຍ ແລ້ວກໍເລື່ອງຂອງບັນຫາຢາເສບຕິດ. ບາດນີ້ເຮົາຖາມວ່າການພະນັນອອນລາຍມາຈາກໃສເນາະ? ການພະນັນອອນລາຍກໍສ່ວນໃຫຍ່ກໍມາຈາກຮ້ານເນັດນີ້ແຫຼະເນາະ ທີ່ວ່າເຂົາເຈົ້າໄປຫຼິ້ນ. ຖາມວ່າຫຼິ້ນໃນມືຖືໄດ້ບໍ່? ໄດ້ ແຕ່ມັນບໍ່ຄືກັນ. ສົມມຸດວ່າຫຼິ້ນເກມຊະນະແລ້ວ ບໍ່ຮູ້ຊິໄປຖອນເງິນຢູ່ໃສ, ແຕ່ຖ້າວ່າໄປຫຼິ້ນຢູ່ຮ້ານເນາະ ຫຼິ້ນຊະນະກໍຖອນເງິນຢູ່ຮ້ານ. ອັນນີ້ແຫຼະເປັນສາເຫດທີ່ເຮັດໃຫ້ມັນເກີດປາກົດການຫຍໍ້ທໍ້ໃນສັງຄົມເນາະ ທີ່ວ່າໂຈນມັນຫຼາຍໆໃນປັດຈຸບັນ ສ່ວນໜຶ່ງກໍມາຈາກນີ້ແຫຼະ. ນອກເໜືອຈາກຮ້ານອິນເຕີເນັດຈະເປັນຄາສິໂນອອນລາຍ, ຍັງເປັນບ່ອນຈຳໜ່າຍ ແລະກໍເປັນບ່ອນມົ້ວສຸມຢາເສບຕິດສຳລັບບາງບ່ອນເນາະ. ອັນນີ້ຢ້ຳສຳລັບບາງບ່ອນ, ແຕ່ວ່າເຮົາວ່າສ່ວນໃຫຍ່ກໍເປັນແນວນີ້ ເພາະວ່າຄົນທີ່ມາຫຼິ້ນເກມສ່ວນໃຫຍ່ມັນກໍເປັນເປົ້າໝາຍແຫຼະ ຄົນທີ່ຢູ່ໃນກຸ່ມ ເພາະວ່າມາຫຼິ້ນເກມແຕ່ເຊົ້າຮອດຄ່ຳ ແຕ່ຄ່ຳຮອດເຊົ້າ ມັນບໍ່ມີເຫື່ອບໍ່ມີແຮງດອກ ເຂົ້ານ້ຳມັນກໍບໍ່ກິນ ສ່ວນໃຫຍ່ມັນກໍໃຊ້ການໂດບເອົາເນາະ ສ່ວນຫຼາຍຈະໂດບຢາເສບຕິດນີ້ແຫຼະ ເປັນບ່ອນຈຳໜ່າຍ ແລະກໍເປັນບ່ອນມົ້ວສຸມພ້ອມ ເພາະວ່າພວກເກມອອນລາຍນີ້ສ່ວນໃຫຍ່ມັນຈະເປີດສອດແຈ້ງ ສອດແຈ້ງເນາະ ເຖິງແມ່ນວ່າຮ້ານມັນຈະຄືປິດ ແຕ່ທາງໃນເຂົາເຈົ້າຫຼິ້ນຢູ່ ເພາະວ່າເຂົາດຶງປະຕູລົງເນາະ ເປີດເດິກຫຼາຍບໍ່ໄດ້ ປກສ ບ້ານ ຫຼືວ່າກອງຫຼອນເຂົາເຈົ້າກໍໄປກວດຄືກັນເນາະ ເພາະວ່າເຂົາເຈົ້າກໍບໍ່ໄດ້ອະນຸຍາດ ມັນກໍເປັນເທົາໆຢູ່ແລ້ວເນາະ ເຖິງແມ່ນວ່າເບິ່ງຄືປິດ ແຕ່ວ່າທາງໃນນີ້ຄົນເຕັມຢູ່ເນາະ. ອັນນີ້ຄືຢູ່ໃສກໍຢາກວ່າເປັນຄືກັນ ສຳລັບຮ້ານເກມທຸກມື້ນີ້ເນາະ. ນອກເໜືອນັ້ນກະເນາະ ບໍ່ສະເພາະແຕ່ເລື່ອງຂອງການພະນັນອອນລາຍ ມັນກໍຍັງກ່ຽວຂ້ອງກັບເລື່ອງຂອງບັນຫາຢາເສບຕິດ ເພາະວ່າຄົນທີ່ຢູ່ໃນຫັ້ນນະ ມັນຫຼິ້ນທັງມື້ທັງວັນ ບໍ່ຮູ້ຊິເອົາເວລາໃດໄປກິນເຂົ້າກິນນ້ຳ ມັນກະໂດບຢາເສບຕິດເຂົ້າໄປ ກະຢູ່ໄດ້ຕໍ່. ເນື່ອງດ້ວຍຄົນຕິດເກມສ່ວນໃຫຍ່ມັນບໍ່ຫຼັບບໍ່ນອນດອກເນາະ ແລ້ວກະເດັກໄວລຸ້ນຕາມຊຸມຊົນນີ້ ເຂົາເຈົ້າຮູ້ວ່າ ເວລາໄປຊື້ຢາເສບຕິດນີ້ຢູ່ບ່ອນໃດບ່ອນໃດນີ້ ເຂົາເຈົ້າຈະຮູ້ ສ່ວນໃຫຍ່ຈະເລັງໄປນີ້ແຫຼະ ຮ້ານອິນເຕີເນັດ ຫຼືວ່າຮ້ານເກມຫັ້ນແຫຼະ ຊະສ່ວນໃຫຍ່ ເພາະວ່າມັນມີຂາຍຢູ່ຫັ້ນ. ເຖິງແມ່ນວ່າເຈົ້າຂອງຮ້ານເຂົາເຈົ້າບໍ່ໄດ້ຂາຍ ແຕ່ລູກຄ້າທີ່ມາຫຼິ້ນນະກະຂາຍ ຈັ່ງຊີ້ນະ. ສ່ວນໃຫຍ່ຈະເປັນແນວນັ້ນເນາະ. ອັນນີ້ຄືບັນຫາຈິງໆແທ້ໆ ທີ່ວ່າເກີດຂຶ້ນໃນສັງຄົມ ທຸກຄົນກໍຮູ້ຢູ່ແກ່ໃຈເນາະ. ຖ້າແກ້ໄຂບັນຫານີ້ໄດ້ຢ່າງຈິງຈັງ ຫຼືວ່າແກ້ໄດ້ແທ້ໆເນາະ ມັນຈະຊ່ວຍຫຼຸດຜ່ອນປາກົດການຫຍໍ້ທໍ້ໃນສັງຄົມທີ່ວ່າມັນເກີດຂຶ້ນ, ຫຼຸດຜ່ອນຈຳນວນໂຈນ ແລ້ວກໍຫຼຸດຜ່ອນເລື່ອງຂອງບັນຫາປາກົດການຫຍໍ້ທໍ້ ຄວາມຮຸນແຮງຕ່າງໆທີ່ເກີດຂຶ້ນ ແລະກໍຄວາມເສຍຫາຍໃນພາກຂອງປະຊາຊົນເນາະ. ອັນນີ້ມັນຈະຫຼຸດໄດ້ຢ່າງແນ່ນອນ ເພາະວ່າເຮົາໄປປິດຊະບ່ອນຜະລິດໂຈນນະ, ບ່ອນທີ່ຜະລິດໂຈນນີ້ເຮົາປິດມັນ ແລ້ວກະມັນກໍຈະຊ່ວຍຫຼຸດຜ່ອນປາກົດການຫຍໍ້ທໍ້ຕ່າງໆທີ່ວ່າມັນເກີດຂຶ້ນເນາະ. ສະນັ້ນທາງລາຍການຂອງເຮົາກໍຊົມເຊີຍແຫຼະ ສຳລັບໜ່ວຍງານທີ່ກ່ຽວຂ້ອງໃນແຂວງຄຳມ່ວນ ທີ່ວ່າເຂົາເຈົ້າໄດ້ເລີ່ມຕົ້ນໃນການປະຕິບັດ ແລະກໍກ້າເຮັດກ້າທຳທີ່ຈະປິດຮ້ານອິນເຕີເນັດເນາະ ເພາະວ່າຊຸມື້ນີ້ຮ້ານອິນເຕີເນັດບໍ່ໄດ້ມີຄວາມຈຳເປັນປານນັ້ນແລ້ວ ເພາະວ່າທຸກຄົນໃຊ້ໃນສະມາດໂຟນ ຫຼືວ່າໃຊ້ໃນໂທລະສັບມືຖືຂອງໃຜຂອງມັນເນາະ. ສະນັ້ນປິດໄດ້ກໍດີເນາະ. ອັນນີ້ຄັນວ່າແຂວງຄຳມ່ວນນີ້ເຮັດໄດ້ ແລ້ວກໍປິດຈິງຈັງແທ້ໆເນາະ ໜ້າຊົມເຊີຍ ແລ້ວກໍໜ້າຈະໃຫ້ແຂວງອື່ນເອົາເປັນຕົວຢ່າງໃນການໄປນຳປະຕິບັດເນາະ ປິດຮ້ານອິນເຕີເນັດຕ່າງໆທີ່ມັນບໍ່ມີຄວາມຈຳເປັນແລ້ວ. ທຸກວັນນີ້ຮ້ານອິນເຕີເນັດບໍ່ໄດ້ມີຄວາມຈຳເປັນສຳລັບຄົນລາວປານໃດ ເພາະວ່າເຮົາມີບໍລິການເຄືອຂ່າຍໂທລະສັບມືຖືທີ່ມີຄວາມໄວສູງຢູ່ແລ້ວ ສາມາດໃຊ້ໄດ້ແທບຈະທຸກທີ່ແລ້ວໃນປະເທດລາວຕອນນີ້. ເລື່ອງຂອງການກວມເປີເຊັນສ່ວນໃຫຍ່ສັນຍານນະ ການຂະຫຍາຍສັນຍານນີ້ຄ່ອນຂ້າງທີ່ຈະກວມເປີເຊັນສ່ວນໃຫຍ່ແລ້ວໃນປັດຈຸບັນ. ສະນັ້ນຈຶ່ງເຮັດໃຫ້ເຮົາສາມາດທີ່ຈະເຂົ້າເຖິງເນາະ ເຂົ້າເຖິງອິນເຕີເນັດໄດ້ງ່າຍ ບໍ່ວ່າຈະຢູ່ໃນເຂດປ່າດົງ ຫຼືວ່າເຂດແບບຕົວເມືອງ ກໍສາມາດທີ່ຈະເຂົ້າເຖິງໄດ້ງ່າຍ. ໃນປັດຈຸບັນນີ້ເນາະ ເຮົາຂີ່ລົດຈາກນະຄອນຫຼວງວຽງຈັນໄປຈົນຮອດປາກເຊນີ້ ແທບຈະມີເນັດທຸກບ່ອນລະ ເນາະ. ເມື່ອກ່ອນນີ້ກໍຈະຍາກໜ້ອຍໜຶ່ງ ຖ້າວ່າໄປແບບກາຍຊຸມຊົນໄປນີ້ກໍຈະຍາກໜ້ອຍໜຶ່ງ ແຕ່ວ່າໃນປັດຈຸບັນນີ້ ເຮົາຂັບລົດແຕ່ວຽງຈັນໄປຮອດປາກເຊນີ້ ສາມາດທີ່ຈະເປີດເພງໄປໄດ້ຕະຫຼອດເນາະ. ແຕ່ວ່າມັນກໍຈະເປັນບາງເຄືອຂ່າຍ ແຕ່ເຮົາກໍເລືອກໃຊ້ເຄືອຂ່າຍທີ່ມັນມີການຄອບຄຸມສັນຍານຊະສ່ວນໃຫຍ່ເນາະ. ຂັບລົດຈາກວຽງຈັນໄປຮອດປາກເຊ ສາມາດເປີດເພງໄດ້ຕະຫຼອດທາງ ບໍ່ສະດຸດຄືກັບເມື່ອກ່ອນແລ້ວເນາະ. ສະນັ້ນຮ້ານອິນເຕີເນັດບໍ່ໄດ້ມີຄວາມຈຳເປັນ. ຖ້າທຽບໃສ່ກັບວ່າເນາະ ເປີດຮ້ານອິນເຕີເນັດກັບປິດຮ້ານອິນເຕີເນັດໃນປັດຈຸບັນ ການປິດນະມີປະໂຫຍດຫຼາຍກວ່າເນາະ ຢ່າງເຫັນໄດ້ຊັດ. ການປິດຮ້ານອິນເຕີເນັດນີ້ມີປະໂຫຍດຫຼາຍກວ່າ ແລະກໍເຫັນໄດ້ຊັດ ເພາະວ່າຄາສິໂນອອນລາຍນີ້ມັນເປັນບ່ອນສ້າງປະໂຫຍດແບບຜິດກົດໝາຍໃຫ້ສະເພາະແຕ່ຄົນບາງກຸ່ມ. ຄັນເຮົາປິດນີ້ເນາະ ບັນຫາສັງຄົມເຮົາມັນກໍຫຼຸດລົງ ປະໂຫຍດມັນໄດ້ຫຼາຍຂຶ້ນເດ້. ແຕ່ຖ້າເຮົາເປີດເນາະ ຮ້ານເນັດ ຫຼືວ່າຄາສິໂນອອນລາຍນີ້ ມັນເປັນບ່ອນທີ່ວ່າສ້າງຜົນປະໂຫຍດໃຫ້ສະເພາະແຕ່ຄົນບາງກຸ່ມ ບໍ່ແມ່ນໃຫ້ສັງຄົມເນາະ. ສ້າງຜົນປະໂຫຍດໃຫ້ກັບຄົນບາງກຸ່ມໂດຍການເຮັດຜິດກົດໝາຍເນາະ ເພາະວ່າສິ່ງທີ່ເຂົາເຮັດຢູ່ມັນກໍບໍ່ໄດ້ຖືກຕ້ອງສຳລັບກົດໝາຍໃນບ້ານເຮົາ ແຕ່ວ່າກໍບໍ່ຮູ້ຄືກັນວ່າເປັນຫຍັງເຂົາຄືເຮັດໄດ້ຕໍ່ໄປເນາະ. ຄັນວ່າປິດໄດ້ແທ້ໆນີ້ ຖືວ່າເປັນສິ່ງທີ່ດີສຳລັບສັງຄົມ ແຕ່ມັນອາດຈະໄປຂັດໃຈ ຫຼືວ່າບໍ່ຖືກໃຈຄົນບາງກຸ່ມທີ່ເປັນເຈົ້າຂອງຮ້ານເນາະ. ອັນນີ້ເຮົາຕ້ອງເບິ່ງໃນພາບລວມ ເບິ່ງໃນສ່ວນລວມເນາະ. ແລະທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີບັນຫາເລື່ອງຂອງການໃຊ້ຊີວິດ ໃນເລື່ອງຂອງການກິນດິບກິນແດງ ຫຼັບກ້ອຍຊອຍຈຸ ຮູ້ສຶກວ່າຕັບນີ້ບໍ່ດີແລ້ວ ຮູ້ສຶກວ່າຕັບນີ້ອ່ອນເພຍ ຮູ້ສຶກວ່າຕັບເຮັດວຽກບໍ່ເຕັມທີ່ ຢ່າລືມປົກປ້ອງຕັບຂອງທ່ານໄວ້ກ່ອນດ້ວຍຜະລິດຕະພັນ D Plus ຂອງເຮົາ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າກຳລັງມີແຜນກໍ່ສ້າງເຮືອນຊານບ້ານຊ່ອງ ອາຄານພານິດຕ່າງໆເນາະ ຢ່າລືມເອີ້ນໃຊ້ບໍລິການກັບບໍລິສັດຂອງພວກເຮົາ ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ເຊິ່ງວ່າເຮົາບໍລິການຄົບວົງຈອນ ຕັ້ງແຕ່ການສຳຫຼວດພື້ນທີ່ ການອອກແບບ ການກໍ່ສ້າງ ແລະກໍການເປັນທີ່ປຶກສາໂຄງການເນາະ. ຢ່າລືມ ສຳລັບທ່ານໃດທີ່ວ່າມີແຜນກໍ່ສ້າງໄວໆນີ້ ຢ່າລືມເອີ້ນໃຊ້ບໍລິການກັບບໍລິສັດຂອງພວກເຮົາ ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ. ແລະກະສຳລັບທ່ານທີ່ເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກະມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. Subscribe for more video.